ສະບາຍດີພີ່ນ້ອງໝົດສຸຂຸສຸຄົນ. ນີ້ກໍເດີນທາງເຂົ້າສະຫວັນກັບເອື້ອຍເພິ່ນຄືເກົ່າພີ່ນ້ອງ ກັບແມ່ຢາງໆເດີພີ່ນ້ອງເດີ. ແມ່ເຖົ້າຢາງເນາະ ເຂົ້າໄປມັນອຸກກະລຸກເດ້ພີ່ນ້ອງເອີຍ. ຂ້ອຍຫານ້ອງບອນນຳອີກ. ສະບາຍດີແນ່ລູກ. ນັ່ງທາງຫຼັງ ບໍ່ເອົາໄປນຳກໍຈັກເຮັດໄດ້ ໄຫ້ຍ້ອຍໆຢູ່ພີ່ນ້ອງເອີຍ. ມີວຽກເນາະພີ່ນ້ອງເນາະ ມີທຸລະ ເອື້ອຍເພິ່ນຫາໃຫ້ພາເຂົ້າພີ່ນ້ອງເອີຍ ກໍເລີຍພາກັນເຂົ້າພີ່ນ້ອງ. ອໍໂຕ້ ທູຄັບແລ້ວ ທູຄັບ ທູຄັບ. ຢາຢາ ນີ້ເຫົ່າ ຢາຢາ. ພາມັນມີເຫົ່າບໍ່? ຢາຢາ ນີ້ເຫົ່າ ຢາຢາ. ມີເຫົ່າອະ. ຜູ້ໜຶ່ງເວົ້າລາວ ຜູ້ໜຶ່ງເວົ້າຈີນ ພີ່ນ້ອງຫຼິ້ນນຳກັນ. ເອົາບໍ່? ຊື້ໄປໃຫ້ພໍ່ຕົວເອງບໍ່ຍັງ? ຂ້າງໜ້າຍັງມີບໍ່? ບໍ່ມີນະ. ກິນໝາກນັດນີ້ ບໍ່ມີນະ ຄັນບໍ່ອັນນັ້ນຊື້ນະ. ໂອ້ຍ ມີລະຍາທັນກ່ອນ. ໂອ້ຍ ນົມຂອງນົມເປົ່າ ໄມ່ຢູ່ລະ ໄມ່ຢູ່ລະ. ເອົາໃຫ້ ເອົາໃຫ້ຍັງ ຍັງ ໃຫ້ຍັງ ຍັງ ໄມ່ຢູ່ລະ. ປ່ຽນເປັນປຸ້ມມັນເປົ່າຢູ່ນະເຈົ້າ. ສະບາຍດີອີກເທື່ອເດີພີ່ນ້ອງເດີ ສະບາຍດີໝົດສຸຜູ້ສຸຄົນ. ໄປສະຫວັນມາແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ. ໄປສະຫວັນເປັ່ງນ້ຳຂຶ້ນອີກເດີ ບອນ ສຽບຂຶ້ນອີກໄປ ໄປສຽບຂຶ້ນນ້ຳ ຄືຊິເຕັມເດີ. ສຽບໄວ້ແມ່ຊິຊັກຜ້າ ມັນເຕັມແຮງດີ. ເມື່ອຍພີ່ນ້ອງເອີຍ ໝົດຢ່າງໜຶ່ງແລ້ວກໍຍັງຢ່າງໜຶ່ງ. ໄປສະຫວັນມາແລ້ວຮຽບຮ້ອຍແລ້ວພີ່ນ້ອງ ໄປແລ້ວກໍໄປອັນ ຂໍໝາກມ່ວງເນາະ ເອົານົກມາກິນເນາະພີ່ນ້ອງ ມາກິນໝາກມ່ວງນີ້ນະພີ່ນ້ອງເອີຍ. ໂອ້ຍ ຍັງບໍ່ທັນໄດ້ຊິຫຸງເຂົ້າມ້ຽນ ຍັງບໍ່ໄດ້ກິນເຂົ້າກິນນ້ຳອີ່ຫຍັງ. ພາອັນນະ ເອື້ອຍຫຼ້າໄປວຽກພີ່ນ້ອງເອີຍ. ອັນແນວຈັກກະແທກຂອງຜົວລາວຫາ ມັນເພບໍ່ ມັນໃຊ້ບໍ່ໄດ້ ມັນບໍ່ໄດ້ ແລ້ວກະລາວມາຫາເຮົານະ ຮູ້ຈັກຄູ່ຮູ້ຈັກຄົນຫຼາຍ ອົນກໍເລີຍຖາມອັນອີ່ຫຍັງ ມັນບໍ່ເຖິງບໍ່ລູກ? ລະວັງ. ໄປມາແລ້ວກະ ເອື້ອຍຫຼ້າລາວຊື້ປາໝຶກມາພີ່ນ້ອງເອີຍ ຄືຕຳປາໝຶກ ປາໝຶກກິນ ແລ້ວກະຊິກິນອັນນັ້ນກັນ ແລ້ວກະຢ່າພີ່ນ້ອງ. ເຂົ້ານ້ຳຂ້ອຍກະຊິຫຸງໄວ້ ບາງທີເຜື່ອລູກຢາກ ໄປແວະເຮືອນຍ່າແດ່ ຂ້ອຍກະ ເອົ້າ ກອກມັນຫຼຸດບໍ່ຫະ? ກອກມັນຫຼຸດບໍ່ຫະລູກ? ມັນບໍ່ຖືກອັນນັ້ນບໍ່ຈັກ ມັນບໍ່ຖືກຮູບໍ່ຈັກຫະ ມັນບໍ່ຖືກຮູ ມັນຂຶ້ນໄດ້ແລ້ວ ຄັນໄດຈະ ຄັນໄດກັບຄັນໄດອັນປ້າອົ້ນບໍ່ແລ້ວ. ເປັນຕະເປັງນີ້ ຢ່າ ຢ່າ ຢ່າຊະ ເປັນຕະເປັງ ເອົາມີດມາລູກ ຕົວນີ້ເປັນຕະເປັງ. ກິນໝາກມ່ວງແລ້ວຊິຫຸງເຂົ້າໄວ້ ໄດ້ຮຽບຮ້ອຍ ໄປແປງພຸ້ນນີ້ໝົດ 1000 ກວ່າບາດພີ່ນ້ອງເອີຍ. ບໍ່ເຕ້ບໍ່ເຂົ້າມາກະຢ່າ ບໍ່ມີບ່ອນແປງເພິ່ນວ່າເນາະ. ຂ້ອຍກໍເລີຍໂທຫາໝູ່ລາວ ໂທຫາໝູ່ບໍ່ເຕ້ຫະ. ນ້ຳສະແໜງເພິ່ນສ້າງມາກໍຕ້ອງແມ່ນເນາະ ເຮົາຊິອ່ອນໄດ້ ໂອ້ຍ ສະແໜງ ຈະໄດ້ຂອບໃຈບ່າວແອນ້ອຍຫຼາຍໆ ພີ່ນ້ອງເອີຍ ຊ່າງຈອດເນາະ ທີ່ເພິ່ນພາອັນນ່າ ແນະນຳ ເພິ່ນໄປຫາຮ້ານໃຫ້ຈົນເຫັນຈົນເຈີ. ຂອບອົກຂອບໃຈຫຼາຍໆເດີ ບ່າວແອນ້ອຍເອີຍ. ຂອງ ບ່າວເຕ້ຫັ້ນລະພີ່ນ້ອງ. ເອື້ອຍນົກກະໄປເຮືອນນັ້ນນະ ເຮືອນດອງ ເຮືອນໃກ້ກັນຫັ້ນແຫຼະ ເຂົາເອົາໄພ້ເຂົ້າບ້ານ ກໍເລີຍແວະໄປເກັບຜັກບົ້ງ ແວະເອົາໝາກກະຖິນເຮືອນເອື້ອຍນົກ ແວະເອົາຍອດຂ່າ ແວະເອົາໝາກມ່ວງ. ໂອ້ຍ ຢ່າມາລູກ ມານັ່ງ ນັ່ງມາ. ແມ່ຈະແປງຕົ້ນກ່ອນ ມັດລາວມາກ່ອນເນາະແມ່ເນາະ. ລາວມາ ລາວຢອດນາຍົງກໍໄປເອົາຄັນໄດເລີຍ ໄປເອົາຄັນໄດມາ. ແມ່ນ ຢືມແລ້ວເອົາໄປສົ່ງໂລດ. ພໍ່ກໍມາ ພໍ່ຈະເຮັດມື້ແລງ ພໍ່ເຈົ້າໄດ້ມາ. ແລ້ວກໍແມ່ ກິນໝ່ວງແທນເຂົ້າໜ້ອຍ. ວ່າແຕ່ວ່ານ້ອງກໍແມ່ ຈັກໜ້ອຍແມ່ບັກຢາງມາຊວນຕຳ ລາວຊື້ປາໝຶກມາ ລາວມາຫາໃຜພາໄປ ລາວບໍ່ຮູ້ໄປ ພີ່ນ້ອງ. ລາວບໍ່ຮູ້ໄປເລີຍແຫຼະ. ໄດ້ຜັກບົ້ງແດ່ ໄດ້ຍອດຂ່າແດ່ ໄດ້ໝາກກະຖິນ ໄດ້ໝາກມ່ວງໄປເຮືອນນົກ ມື້ຖ່າຍຄລິບ ຍາກເດັກນ້ອຍ ຕະຫຼາດລາວກໍຍາກເດັກນ້ອຍ ຍາກລູກລາວ ເພິ່ນກໍຍາກອໍໂຕ້ພີ່ນ້ອງ. ສົ້ມໆ ຫວານໆ ໝາກມ່ວງ ຜິດກົດແລ້ວນີ້ ກິນອັນນີ້ພີ່ນ້ອງ ມາຈັກຊິເຮັດຫຍັງກິນພີ່ນ້ອງເອີຍ. ໝູກໍມີ ໄກ່ກໍມີ. ເຂົ້າຍັງບໍ່ໄດ້ຫຸງຊ້ຳ ເພິ່ນວ່າຊິກິນຢາ. ກິນຢາໃສ່ແລ້ວຢາກຫຼັບ ຢາກຫຼັບມື້ເຊົ້ານີ້ພີ່ນ້ອງ. ມື້ເຊົ້ານີ້ກິນໄຂ່ໜ່ວຍໜຶ່ງ ແລ້ວກໍໄປກິນນ້ຳມັນໃບເຕີຍໝົດຈອກໜຶ່ງ ນ້ຳຮ້ອນຫັ້ນນະ. ໄປ ພາລາວໄປ ລາວບໍ່ຮູ້ໄປ ບໍ່ຮູ້ເລີຍແຫຼະພີ່ນ້ອງ ແມ່ເຖົ້າຢາງນະ. ລາວມາຫາເຮົາ ເຮົາກໍພາລາວໄປພີ່ນ້ອງ ໄປວຽກ ໄປແປງຈັກສະຫວັນ ຈັກເຈາະພີ່ນ້ອງ ຈັກເຈາະເສົາຊີມັງ ເຈາະຊີເມັນນີ້ແຫຼະ. ໄປແປງກໍໃກ້ ແຕ່ວ່າບໍ່ເຫິງພີ່ນ້ອງເອີຍ ເພິ່ນແປງໃຫ້ມີແຕ່ 2 ຊົ່ວໂມງໜຶ່ງ ກໍຖືວ່າແລ້ວເນາະ ເຮົາກໍໄດ້ອອກມາພີ່ນ້ອງເອີຍ. ໄປແປງໝາກມ່ວງ ມັນຍັງ ໝາກມ່ວງມັນບໍ່ທັນໄດ້ສຸກ ແບບວ່າເຕັມໜຽວພີ່ນ້ອງ ມັນຍັງແບບ ເຮົາຖັງເອົາໃນຄາກົກມັນ ມັນຍັງບໍ່ໄດ້ຫຼົ່ນ ມັນເລີຍຢາກສົ້ມໆ ຫວານໆ ຢູ່. ຊິຫຸງເຂົ້າປະໄວ້ ແລ້ວກໍຊິດັງໄຟ ຕອນນັ້ນແມ່ເຖົ້າຢາງເພິ່ນມາຊວນກິນຕຳພີ່ນ້ອງເອີຍ ເພິ່ນກໍຢາກເຮັດຢູທູບພີ່ນ້ອງເອີຍ. ໂອ້ນກໍບໍ່ເປັນເຮັດໃຫ້ ເພາະວ່າໂອ້ນກໍເຮັດບໍ່ເປັນພີ່ນ້ອງເອີຍ ຕັ້ງຊ່ອງຕັ້ງແຊງ ອັນນີ້ເອື້ອຍໂອ້ນເຮັດໃຫ້ ຊ່ອງຂ້ອຍນີ້. ເຮັດ ຖ່າຍກັບລູກກັບຜົວຫັ້ນແຫຼະ ຖ່າຍລົງ ມີຄົນເບິ່ງກໍເບິ່ງ ບໍ່ມີຄົນເບິ່ງກໍຢ່າ ເພິ່ນວ່າ. ໄກ່ອຶດບ່ອນໄຂ່ມາ ໄຂ່ໃສ່ກະເຕາະປາແດກແປ້ງນົວຂ້ອຍພີ່ນ້ອງ ໄຂ່ບໍ່ຈັກທີ ມີຕົວຜູ້ນຳເຮົາເອງ ນັ່ງເຝົ້າຢູ່ຕົວຜູ້ກະ ຫຼາຍໆກໍເອົາໄປຂາຍຢູ່ພຸ້ນ ເຂົາຂາຍປີ້ງໄກ່ກໍໄດ້ຄືກັນເນາະແມ່ເນາະ. ໃຜຊິຊື້? ໄປແລ້ວພີ່ນ້ອງເອີຍ ມາແລ້ວ ໄປວຽກກໍມາແລ້ວ ພາກັນໄປໝົດອຸກກະລຶກເລີຍ ລູກເຕົ້າເຂົາກໍເອົາໄປນຳ. ໝໍນີ້ກໍໄຫ້ ໄຫ້ ມີ ຢາກໄປນຳໝໍບອນ ຖ້າແມ່ແປັບດຽວ ແມ່ໄປແປງ ພາລາວໄປແປງ ຢາກໄປນຳ. ເຮົາລູກບໍ່ຄືໝູ່ ພັດບໍ່ຢາກໃຫ້ໄປນຳປານໃດພີ່ນ້ອງເອີຍ ເຮົາເກງໃຈໝູ່ ໝູ່ເຂົາມາຫາໃຫ້ພາໄປຈັ່ງຊີ້ນະ ເຮົາກໍພາໄປ. ໂອເຄພີ່ນ້ອງ ລາແລ້ວເດີພີ່ນ້ອງເດີ ຄລິບນີ້ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ ບາຍບາຍ.